ຮັດກ່ອນເນາະ ມັນເປັນແຕ່ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະມື້ນີ້ເປີດຄລິບມາພີ່ນ້ອງນີ້ ກະຢູ່ບ່ອນທີ່ວ່າຄູດອຍຈະຕັ້ງເຮືອນພີ່ນ້ອງເນາະ. ກະມື້ນີ້ເປັນມື້ສັ້ນວັນດີພີ່ນ້ອງເອີຍເນາະ. ນີ້ເປັນມື້ແລກແຫກມານ. ອັນນີ້ເປັນຄົນງານຂອງຄູດອຍພີ່ນ້ອງເນາະນີ້. ທ່ານ ສະບາຍດີທ່ານ. ສະບາຍດີ. ໂດຍ ອັນນີ້ເປັນອ້າຍກົກເນາະພີ່ນ້ອງເນາະ ອ້າຍກົກຂອງຄູດອຍ. ນີ້ ມື້ນີ້ກະພາກັນມາແທກບ່ອນຊິເຮັດເຮືອນພີ່ນ້ອງເນາະນີ້. ກະພາກັນມາຂຸດເສົາ ບໍ່ແມ່ນຂຸດເສົາ ຂຸດບ່ອນຈະຝັງເສົາພີ່ນ້ອງເອີຍເນາະ. ນີ້ກະບໍ່ມີໃຜ ມີແຕ່ອ້າຍໆນ້ອງໆນຳກັນນີ້ແຫຼະ ສາມສີ່ຄົນ. ອັນນີ້ກະເປັນເອື້ອຍໃພ້ຄົນທີສາມເນາະ. ອັນນີ້ກະເປັນເອື້ອຍໃພ້ ໂອ້ຍ ບໍ່ແມ່ນເນາະ ນ້ອງໃພ້ເນາະ ນ້ອງໃພ້ກໍບໍ່ແມ່ນ. ໂອ້ ນ້ອງເມຍ ໂອ້ ບໍ່ແມ່ນ ອັນນີ້ແມ່ນເມຍພີ່ນ້ອງເນາະ ນ້ອງພິງ. ປາໂທ້ ພິງຂຸດ ໂອ້ໂຫ ຝັງເສົາມັນນີ້ໄດ້ອະ ຈະນີ້ພິງ ຄືວ່າແຫຼມຈັກມຸກ ຈະໄດ້ເມື່ອຍ ເມື່ອຍ ເມື່ອຍບໍ່ເຮັດດີບໍ່? ນີ້ ອັນນີ້ກະເປັນເອື້ອຍໃພ້ກົກພີ່ນ້ອງ ເມຍຂອງອ້າຍແສງພັນ. ໂອ້ໂທ້ ບໍ່ທຳມະດາເນາະ. ມື້ນີ້ບໍ່ມີຄົນງານພີ່ນ້ອງເນາະ ກະບໍ່ມີໃຜມາຊ່ວຍ ກະມີແຕ່ຍາດຕິພີ່ນ້ອງນັ້ນແຫຼະ ກະເປັນບັນດາເອື້ອຍໃພ້ ແລ້ວກະອ້າຍເນາະ. ອັນນີ້ກະເປັນອ້າຍຄົນເລັກ ອ້າຍຄົນທີສາມ ເປັນນາຍຊ່າງ. ກະມື້ນີ້ເປັນມື້ແລກແຫກມານພີ່ນ້ອງເນາະ ທີ່ວ່າ ມື້ທີ່ວ່າຈະເລີ່ມຕັ້ງເສົາເຮືອນຂອງຄູດອຍພີ່ນ້ອງເອີຍເນາະ. ນີ້ ທີ່ນີ້ກໍຄືແທກເປັນທີ່ຮຽບຮ້ອຍ ແລ້ວກໍກຳລັງຂຸດບ່ອນຈະຝັງເສົາພີ່ນ້ອງເນາະ. ສ່ວນແມ່ນເສົາແມ່ນຫຍັງກໍຄືຊື້ມາເປັນທີ່ຮຽບຮ້ອຍເນາະ. ນີ້ ພໍລະຕິ. ວ່າລາວ ຂອງນ້ອງພິງ ຂຸດເປັນສີ່ຫຼ່ຽມພິງ ຂຸດເປັນສີ່ຫຼ່ຽມ. ເອົາ ນີ້ໄປເບິ່ງຂອງອ້າຍຂຸດຫັ້ນແມ ຂຸດແບບນັ້ນ ຂຸດເປັນສີ່ຫຼ່ຽມ. ຂຸດມັນກວ້າງບໍ່ພິງ? ກະຫຼັງຈາກຂຸດແລ້ວກະບໍ່ຮູ້ວ່າຊິຍົກເສົາໂຕນີ້ໄປໃສ່ໄດ້ຫຼືບໍ່ນະເນາະ ເພາະວ່າເຕັມແຕ່ຜູ້ຍິງພີ່ນ້ອງເນາະ. ຖ້າຫາກວ່າຍົກບໍ່ແພ້ກະໜ້າຈະເປັນມື້ອື່ນ ແຕ່ວ່າມື້ນີ້ເປັນມື້ສັ້ນວັນດີພີ່ນ້ອງເນາະ ເປັນມື້ແລກແຫກມານ. ນີ້ ຝັ່ງນີ້ກະເປັນວິວງາມໆ ພີ່ນ້ອງເອີຍເນາະ. ຫຼັງຈາກເຮັດວຽກເມື່ອຍໆ ກະມາຢືນຢູ່ຕາຝັ່ງໂຕນີ້ ເບິ່ງຝັ່ງໄທ ເບິ່ງແມ່ນ້ຳຂອງ ເບິ່ງວິວງາມໆ ພີ່ນ້ອງເນາະ. ປາໂທ້ ສຽງລົດຝັ່ງໄທ. ໂອເຄ ດຽວຄູດອຍຈະໄດ້ທຳງານຕໍ່ພີ່ນ້ອງ ຈະໄດ້ຂຸດຂຸມ. ໂອເຄພີ່ນ້ອງເນາະ ກະດຽວນີ້ກະຄືພຸ້ນ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຕາເວັນຄ່ອຍຄ່ຳລົງພີ່ນ້ອງເນາະ. ກະວຽກຂອງເຮົາມື້ນີ້ຍັງບໍ່ທັນແລ້ວພີ່ນ້ອງເອີຍ. ນີ້ກະຕັ້ງເສົາກະຍັງໄດ້ແຕ່ ນີ້ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ຫົກຕົ້ນ ເຈັດຕົ້ນພີ່ນ້ອງເອີຍເນາະ. ຍັງຕັ້ງເສົາໄດ້ແຕ່ເຈັດຕົ້ນ ເພາະວ່າມັນບໍ່ມີຄົນພີ່ນ້ອງ. ກະມາເຮັດນີ້ກະມີແຕ່ ກະຄືອ້າຍນ້ອງພີ່ນ້ອງກັບເອື້ອຍໃພ້ເນາະ ກະຄືໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕອນເຊົ້າຫັ້ນແຫຼະ ຊ່ວຍກັນ ບໍ່ມີໃຜມາເຮັດນຳ. ນີ້ລູກອຸ້ງອິງ ມາ ອຸ້ງອິງ ສະບາຍດີລູກ ມາ ດຽວ ສະບາຍດີ ສະບາຍດີ ຈຸບສົ່ງເດ້ ຈຸບສົ່ງເດ້ ຕົບມື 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 ຕົບມື. ອາບນ້ຳແລ້ວກະ ລູກ ອາບນ້ຳແລ້ວກະ ອາບນ້ຳ. ບາຍບາຍເດ້ ບາຍບາຍເດ້ ມາ ບາຍບາຍເດ້ ບາຍບາຍ ບາຍທາງນີ້ໂອ ບາຍທາງນີ້ໂອລູກ ບາຍທາງນີ້ໂອ ບາຍ. ນີ້ພີ່ນ້ອງເອີຍເນາະ ກະຄືຂຸມນີ້ຂຸດແລ້ວໝົດທຸກຂຸມແລ້ວພີ່ນ້ອງເນາະນີ້ ແຕ່ວ່າຍັງແຕ່ເສົາບໍ່ໄດ້ເອົາລົງເທື່ອ ເພາະວ່າມື້ນີ້ນີ້ກະຄືຕາເວັນມັນຊິເຂົ້າແລ້ວເນາະ ກະຄືຄົນເຖົ້າຄົນແກ່ເພິ່ນບອກພີ່ນ້ອງເອີຍເນາະ ບອກວ່າຖ້າຕາເວັນຕົກດິນແລ້ວກະບໍ່ດີທີ່ວ່າຈະເອົາເສົາຂຶ້ນຫັ້ນນະເນາະ ກໍເລີຍໂຈະ. ແລ້ວກະມື້ອື່ນ ມື້ອື່ນຄູດອຍຈະຊອກ ກະຄືໄທບ້ານນັ້ນແຫຼະ ຊອກໝູ່ຊອກຄູ່ມາຕາມ ມາປະມານຈັກຫ້າຫົກຄົນຕື່ມນະພີ່ນ້ອງເນາະ ເພາະວ່າຖ້າບໍ່ມີຄົນມາຊ່ວຍກະຄືມັນເປັນຂອງໜັກພີ່ນ້ອງ ຍົກ ປາໂທ້ ມື້ນີ້ແອວຂອງຄູດອຍນີ້ບໍ່ໃຫ້ວ່າເລີຍພີ່ນ້ອງເນາະ ສຸດຍອດເລີຍມື້ນີ້ນະ ຄວາມທີ່ວ່າມັນໜັກຫັ້ນນະ ເພາະວ່າຍົກເສົາຂຶ້ນນີ້ມັນບໍ່ທຳມະດາພີ່ນ້ອງເນາະ. ນີ້ເສົານີ້ກະຄືລວງສູງຂອງມັນກະ 4 ແມັດ 50 ພີ່ນ້ອງເນາະ ມັນໃຫຍ່ແລ້ວກະມັນສູງຫັ້ນນະ ແລ້ວກະມັນໜັກພີ່ນ້ອງ ຍົກບໍ່ໄດ້ເນາະນີ້. ປາໂທ້ ດຽວນີ້ກະຫາແລ້ວ ແລ້ວກະມາພັກພີ່ນ້ອງເນາະ. ເມື່ອກີ້ຕອນທີ່ວ່າຍົກເສົາຂຶ້ນ ຄູດອຍບໍ່ໄດ້ຖ່າຍພີ່ນ້ອງ ຖ້າຫາກວ່າມີຄົນຫຼາຍ ມີຄົນມາຊ່ວຍຫຼາຍເນາະ ແລ້ວກະຄູດອຍຈະຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຕອນທີ່ວ່າຍົກເສົາຂຶ້ນຫັ້ນນະ. ແຕ່ວ່າມັນບໍ່ມີຄົນທີ່ວ່າມາຊ່ວຍແຫຼະ ມີແຕ່ພີ່ ມີແຕ່ອ້າຍ ມີແຕ່ນ້ອງເນາະ ກໍເລີຍບໍ່ໄດ້ຖ່າຍ. ນີ້ ນີ້ ກະໂຕນີ້ຈະອອກມາທາງໜ້າທາງພີ່ນ້ອງເນາະ ໜ້າທາງກະຈະປະມານນີ້. ນີ້ ທາງເທິງນີ້ກະຈະເປັນສາຍໄຟພີ່ນ້ອງເນາະ ເພາະວ່າຄູດອຍບໍ່ຢາກເຮັດແບບວ່າໃຫ້ເຮືອນມັນລອດກອງສາຍໄຟພີ່ນ້ອງເອີຍເນາະ ກໍເລີຍເຮັດຫຍັບໄປເນາະ ຫຍັບໄປໃຫ້ມັນພົ້ນ ກໍຄືສາຍໄຟຟ້າພີ່ນ້ອງເອີຍ. ນີ້ ກວ່າຊິໄດ້ສ່ຳນີ້ກະບໍ່ແມ່ນຂອງງ່າຍ ກະຄືຄູດອຍກັບອ້າຍນ້ອງພີ່ນ້ອງເນາະ ສາມສີ່ຄົນພາກັນຂຸດຂຸມ. ໂຕນີ້ກະໃຊ້ເວລາຢູ່ເຄິ່ງມື້ພີ່ນ້ອງເນາະ. ນີ້ ຂຸດຂຸມໂຕນີ້ ກວ່າຊິຮອດກະຄື ກວ່າຊິແລ້ວພີ່ນ້ອງ ຮອດທ່ຽງເນາະ ຮອດ 12 ໂມງ. ຫຼັງຈາກນັ້ນກະພາກັນເທກັນເປື້ອນ ນີ້ ຢູ່ພື້ນກະເທກັນເປື້ອນຢ່າງດີພີ່ນ້ອງເອີຍເນາະ. ຫຼັງຈາກເທກັນເປື້ອນແລ້ວກະປະໃຫ້ມັນແຂງໜ້ອຍໜຶ່ງ ປະມານ 2 ໂມງພີ່ນ້ອງ ປະມານບ່າຍ 2 ເນາະ. ແລ້ວກະຄູດອຍກັບອ້າຍກັບນ້ອງນັ້ນແຫຼະ ກະພາກັນຍົກເສົາຂຶ້ນພີ່ນ້ອງເອີຍເນາະ. ນີ້ ປາໂທ້ ນີ້ ທາງນີ້ກະເປັນປູນເນາະ ຄູດອຍສັ່ງມາແຕ່ສອງໂຕນພີ່ນ້ອງເນາະ ກະຄືປູນສ້າງ ປູນສ້າງນີ້ໂຕນໜຶ່ງ ແລ້ວກະປູນເຊື່ອນີ້ໂຕນໜຶ່ງພີ່ນ້ອງ. ສັ່ງເທື່ອລະໜ້ອຍ ເຮັດເທື່ອລະໜ້ອຍເນາະ. ນີ້ ໂຕນີ້ກະຈະເປັນວິວແຄມຂອງພີ່ນ້ອງເນາະ ຟາກນັ້ນກະຈະເປັນຝັ່ງໄທ. ປາໂທ້ ບັນຍາກາດຍາມແລງ. ບ່ອນນີ້ພີ່ນ້ອງເນາະ ນີ້ ບ່ອນນີ້ຖ້າຫາກວ່າໃນຕໍ່ໜ້າ ຖ້າວ່າຫາກວ່າເຮືອນຂອງຄູດອຍແລ້ວເນາະ ຖ້າຫາກວ່າມີເງິນນີ້ ບ່ອນເທິງນີ້ເຮັດເປັນດາດຟ້າ ແລ້ວກະເບິ່ງວິວພີ່ນ້ອງເນາະ ໂອ້ ໂຄດຄັກເລີຍ. ຖ້າອັນເຮົາເຮັດດາດຟ້າຢູ່ເທິງນີ້ ບ່ອນທີ່ວ່າຈຸດຊົມວິວຫັ້ນນະພີ່ນ້ອງເນາະ ເຮັດດາດຟ້າຢູ່ເທິງນີ້ສູງໜ້ອຍໜຶ່ງ ແລ້ວກະຂຶ້ນຮອດຍາມແລງຍາມໃດ ແລ້ວກະຂຶ້ນໄປຢູ່ເທິງນີ້ເນາະ ຢູ່ດາດຟ້ານີ້ເບິ່ງຕາເວັນຕົກດິນເນາະ ແລ້ວກະຕອນເຊົ້າກະເບິ່ງຕາເວັນຂຶ້ນເນາະພີ່ນ້ອງເນາະ. ປາໂທ້ ນີ້ ໂອ້ ປາໂທ້ ສະດຸດ. ທາງນີ້ກະຈະເປັນແຮ່ເປັນຊາຍພີ່ນ້ອງເອີຍເນາະ ນີ້ ໂຕນີ້ກະ 2500 ລຳລົດໜຶ່ງພີ່ນ້ອງເນາະ. ສະເພາະຊາຍລະແມ່ນ 3500 ແລ້ວກະໂຕນີ້ເປັນແຮ່ເນາະ ຫຼືວ່າເປັນຫີນ ນີ້ເປັນຫີນທີ່ວ່າເຂົ້າໝູ່ຢ່າງຄັກພີ່ນ້ອງເນາະ ນີ້ ໂຕນີ້ 3500 ພີ່ນ້ອງ ຫີນ 3500 ແລ້ວກະຊາຍ 2500 ເນາະ ແຕ່ວ່າຫີນນີ້ຢາກໄດ້ໜ້ອຍໜຶ່ງພີ່ນ້ອງເນາະ. ນີ້ ດຽວນີ້ກະເລີ່ມເປັນຮູບເປັນຮ່າງແລ້ວເນາະ ແຕ່ວ່າເສົານີ້ເຮົາຍັງເອົາລົງຍັງບໍ່ໄດ້ຄົບເທື່ອ. ດຽວນີ້ກະແລ້ວແຕ່ເຈັດຕົ້ນເນາະ ທັງໝົດມັນມີຢູ່ 19 ຕົ້ນພີ່ນ້ອງ ລວມທັງເຮືອນຄົວ ເພາະວ່າຂອງເຮືອນຄົວຫັ້ນຈະມີຢູ່ສີ່ຕົ້ນ ແລ້ວກະເຮືອນໃຫຍ່ໂຕນີ້ມີຢູ່ 12 ແລ້ວກະອີກລະບຽງພີ່ນ້ອງເນາະ ລະບຽງນີ້ມີຢູ່ສາມຕົ້ນເນາະ ເຮືອນໃຫຍ່ມີຢູ່ 12 ຕົ້ນ ແລ້ວກະລະບຽງສາມຕົ້ນ ແລ້ວກະອີກເຮືອນຄົວກໍຄືສີ່ຕົ້ນ ລວມທັງໝົດມັນເປັນຢູ່ 19 ຕົ້ນເນາະ ກະຄ່ອຍເຮັດຄ່ອຍໄປ. ເນາະ ຄ່ອຍເຮັດຄ່ອຍໄປພີ່ນ້ອງເອີຍ. ກະຄືຄູດອຍໄດ້ວ່າເນາະ ເຮົາຈະເຮັດຄືບາດດຽວມັນບໍ່ມີເງິນພີ່ນ້ອງເນາະ ເຮົາຕ້ອງຄ່ອຍເຮັດຄ່ອຍໄປແບບນີ້ນະ. ເທື່ອນີ້ເຮົາກະຍົກເສົາຂຶ້ນກ່ອນ ເທື່ອໜ້າຖ້າຫາກວ່າມີປູນມີອັນນັ້ນ ເຮົາກໍກໍ່ຂຶ້ນໄປທີລະຝາທີລະຝາເນາະ ຄ່ອຍຕັດຫຼັງຄາ. ດຽວນີ້ກໍຄື ຫຼັງຈາກເຮົາຕັ້ງເສົາຂຶ້ນແລ້ວ ຖ້າວ່າຕັ້ງເສົາຂຶ້ນໝົດເນາະ ແລ້ວກະຫຼັງຈາກນັ້ນກໍຄືເຮົາຈະຖອກຄານ ຫຼັງຈາກຖອກຄານແລ້ວກະຈະເປັນຕັດຫຼັງຄາ ຫຼັງຈາກຕັດຫຼັງຄາແລ້ວຈຶ່ງຈະແມ່ນກໍ່ຝາພີ່ນ້ອງເນາະ. ເຮົາຕ້ອງເຮັດໄປຕາມລຳດັບ ຕາມລຳດັບແບບນີ້ຫັ້ນນະ. ນີ້ ມື້ນີ້ສຸດຍອດເລີຍພີ່ນ້ອງເອີຍ ຄວາມທີ່ວ່າມັນເມື່ອຍຫັ້ນນະເນາະ. ກະຈະປະມານນີ້ເນາະພີ່ນ້ອງເນາະ. ກະມື້ນີ້ກະຖືວ່າເປັນມື້ສັນວັນດີ ມື້ສີວັນງາມພີ່ນ້ອງເອີຍ. ເປັນມື້ທີ່ວ່າຄູດອຍກໍຄືເລີ່ມຕັ້ງເສົາເຮືອນເນາະ. ຖ້າຫາກວ່າ ແຕ່ວ່າບໍ່ຮູ້ວ່າມັນຊິແລ້ວມື້ໃດພີ່ນ້ອງ ກໍຄືຄູດອຍໄດ້ວ່າຫັ້ນແຫຼະເນາະ. ກໍຄ່ອຍເຮັດຄ່ອຍໄປ ມື້ໃດທີ່ວ່າເຮົາພໍທີ່ວ່າຈະເຮັດອັນໃດກ່ອນ ເຮົາກໍເຮັດອັນນັ້ນ. ຄືມື້ນີ້ກໍມີສອງສາມອ້າຍນ້ອງເຮົາພີ່ນ້ອງ ຄວາມຈິງເຮົາມີຢູ່ຫ້າສາຍເນາະ ແຕ່ວ່າອ້າຍຄົນທີສອງ ເພາະວ່າຄູດອຍມີອ້າຍຄົນທີໜຶ່ງ ຄົນທີສອງ ຄົນທີສາມເນາະ ແຕ່ວ່າອ້າຍຄົນທີສອງນີ້ບໍ່ທັນກັບນ້ອງສາຍຫຼ້າພີ່ນ້ອງເນາະ. ເພາະວ່ານ້ອງສາຍຫຼ້ານີ້ກໍຄືໄປຮັບຈ້າງ ກໍຄືເຮັດເຮືອນເຂົານີ້ແຫຼະ ໄປຮັບຈ້າງວຽກກໍ່ສ້າງນັ້ນແຫຼະ ເປັນກຳມະກອນກໍ່ສ້າງນັ້ນແຫຼະ ແລ້ວກໍເລີຍຄາວຽກນະ ບໍ່ໄດ້ມາມື້ນີ້ນະ. ກະມື້ນີ້ມາກໍມີແຕ່ຄູດອຍກັບອ້າຍສອງຄົນ ກັບເອື້ອຍໄພ້ອີກສາມຄົນ ກັບນ້ອງພິງເນາະ ກະມາຊ່ວຍກັນຂຸດເສົາແລ້ວ ແລ້ວກະຕອນແລງນີ້ຄູດອຍກໍໄປຫາໝູ່ເນາະ ອີກຄົນໜຶ່ງມາຊ່ວຍ ເພາະວ່າຄູດອຍກໍໄປຂໍເຂົາຫຼາຍຄົນຢູ່ ແຕ່ວ່າເພິ່ນບໍ່ທັນຫັ້ນນະ ເຂົາບໍ່ທັນຫັ້ນນະພີ່ນ້ອງເນາະ. ແລ້ວກະມີຄົນເຖົ້າຄົນແກ່ເພິ່ນມາອີກສອງຄົນພີ່ນ້ອງເນາະ ກະເປັນຄົນເຖົ້າຄົນແກ່ຢູ່ບ້ານນັ້ນແຫຼະ ເພາະວ່າຕອນຄູດອຍຍັງນ້ອຍກະເພິ່ນກະເຄີຍໃສ່ຄູດອຍໄປນີ້ໄປນັ້ນຫັ້ນນະເນາະ. ແຕ່ວ່າກະແບບວ່າຮັກກັນແບບພີ່ແບບນ້ອງແຫຼະ ກະອີກຄົນໜຶ່ງກະຄືເປັນນ້ອງ ເປັນອ້າຍຂອງອີ່ແມ່ ບໍ່ແມ່ນນ້ອງເນາະ ເປັນອ້າຍຂອງອີ່ແມ່ພີ່ນ້ອງ. ກະໝາຍຄວາມວ່າກະຄືອ້າຍນ້ອງຂອງອີ່ແມ່ນີ້ ກະຄືມີຢູ່ນຳກັນຢູ່ສີ່ຫ້າຄົນ ແຕ່ວ່າຍັງເຫຼືອເພິ່ນຄົນດຽວເນາະ. ກະດຽວນີ້ເພິ່ນກະເປັນອ້າຍນ້ອງຂອງແມ່ ຖືວ່າເປັນຍາດຄົນສຸດທ້າຍຂອງອີ່ແມ່ຫັ້ນແຫຼະເນາະ. ເພິ່ນກະມາເປັນເຖົ້າແກ່ທີ່ວ່າມາເປົ່າມາເວົ້າແບບກ່ອນທີ່ວ່າຈະຂຶ້ນເຮືອນຫັ້ນນະພີ່ນ້ອງເນາະ ກະເປັນຄົນທີ່ວ່າມາໃຫ້ພອນຫັ້ນນະເນາະ. ກະຈະປະມານນີ້ພີ່ນ້ອງເນາະ ສຳລັບມື້ນີ້ເນາະ ກະຄ່ອຍເຮັດຄ່ອຍໄປ. ກະມື້ນີ້ ໂອ້ໂທ້ ຄ່ອນຂ້າງເມື່ອຍ ແດດກໍຮ້ອນພີ່ນ້ອງ ກະເຮັດໄດ້ສ່ຳໃດກະເຮັດໄປສ່ຳນັ້ນກ່ອນເນາະ. ກະສຸດທ້າຍກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸພີ່ນ້ອງເອີຍເນາະ. ກະຢ່າລືມ ຫາກວ່າທ່ານໃດເຂົ້າມາແລ້ວກະຢ່າລືມກົດໄລກົດແຊ ແລ້ວກະເບິ່ງໂຄສະນາ ເພື່ອທີ່ວ່າຈະເປັນກຳລັງໃຈໃຫ້ກັບຄູດອຍນະພີ່ນ້ອງ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ສ່ວນຈະເປັນຄລິບໃດຢູ່ໃສ ແລ້ວກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.